ນຈັ່ງໃດມື້ນີ້ ເມື່ອຍບໍ່? ສະບາຍດີເດີ ສະບາຍດີ ສະຫວັດດີໜ້ອຍ. ຄືເຮັດຈັ່ງຊີ້ ອະລ່ອຍມາກເລີຍຄ່ະ. ຕອນນີ້ກໍກຳລັງເກັບຮ້ານ. ຄືເຮັດຈັ່ງຊີ້ລະຄັບ? ສະບາຍດີເດີ ສະບາຍດີ ສະຫວັດດີໜ້ອຍ. ຄືເຮັດຈັ່ງຊີ້ ອະລ່ອຍມາກເລີຍຄ່ະ. ຕອນນີ້ກໍກຳລັງເກັບຮ້ານ. ຄືເຮັດຈັ່ງຊີ້ລະຄັບ? ຕອນນີ້ກໍກຳລັງເກັບຮ້ານເນາະພີ່ນ້ອງ ເກັບຮ້ານ ລູກຄ້າກໍຊິບໍ່ມີປານໃດເນາະພີ່ນ້ອງເນາະ. ທາງບ່າວນາເອງກໍຊິບໍ່ເວົ້າຫຼາຍແລ້ວພີ່ນ້ອງເດີ ຖ້າຜິດພາດປະການໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ຫຼາຍໆເນາະພີ່ນ້ອງເນາະ. ຢ້ານລົບກວນລູກຄ້າເພິ່ນພີ່ນ້ອງ ເພິ່ນກຳລັງກິນເຂົ້າຢູ່. ອັນນີ້ກໍຢູ່ໃນເວລາ 2 ທຸ່ມ ຫຼືວ່າ 8 ໂມງກາງຄືນເນາະພີ່ນ້ອງເນາະ ກໍກຳລັງຊິເກັບຮ້ານພີ່ນ້ອງ. ອັນນີ້ກໍຄືເປັນສະຖານທີ່ ໂຣເບີດ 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 ເປັນຈັ່ງໃດ ເມື່ອຍບໍ່? ລູກຄ້າຫຼາຍທັງວັນເລີຍເພິ່ນວ່າເນາະ. ເປັນຈັ່ງໃດມື້ນີ້ ເມື່ອຍບໍ່? ໂອເຄເນາະພີ່ນ້ອງເນາະ ຕອນນີ້ກໍບ່າວນາເອງກໍກຳລັງຊິເກັບຮ້ານພີ່ນ້ອງເອີຍ ໄດ້ເວລາເລີກງານແລ້ວເນາະພີ່ນ້ອງເນາະ 3 ທຸ່ມພີ່ນ້ອງເອີຍ ຫຼືວ່າ 9 ໂມງກາງຄືນເນາະພີ່ນ້ອງເນາະ 3 ທຸ່ມ ຫຼືວ່າ 9 ໂມງກາງຄືນພີ່ນ້ອງເອີຍ. ຕອນນີ້ກໍໄດ້ເວລາເລີກງານເນາະ ບ່າວນາເອງກໍຍັງນັ່ງເຝົ້າລູກຄ້າກັບຢູ່ພີ່ນ້ອງເອີຍ ໃນເວລາເລີກງານ ແຕ່ລູກຄ້າຍັງບໍ່ທັນອອກເນາະພີ່ນ້ອງເນາະ ກໍຕ້ອງໄດ້ເຝົ້າລູກຄ້າກ່ອນພີ່ນ້ອງເອີຍ. ແລະຕອນນີ້ທາງລູກຄ້າເຮົາກະກິນເຫຼົ້າກິນເບຍຢູ່ເນາະພີ່ນ້ອງເນາະ ເພິ່ນກິນເຂົ້າອີ່ມແລ້ວ ເພິ່ນກະນັ່ງ ຫຼິ້ນນຳແດ່ພີ່ນ້ອງເອີຍ. ກະບ່າວນາເອງກະໄດ້ມາຖ່າຍຄລິບເນາະພີ່ນ້ອງເນາະ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມພີ່ນ້ອງເອີຍ ບັນຍາກາດລອບໆ ທີ່ບ່າວນາໄດ້ເຮັດງານເນາະພີ່ນ້ອງ. ອັນນີ້ຄືຂ້າງນອກເນາະພີ່ນ້ອງເນາະ ຂ້າງນອກນີ້ຊິບໍ່ມີລູກຄ້າຄ່ອຍນັ່ງພໍປານໃດເນາະພີ່ນ້ອງເອີຍ. ຂ້າງນອກມີແຕ່ເຈົ້ານັ່ງຂ້າງໃນເບິດເນາະພີ່ນ້ອງ. ມື້ນີ້ກໍລູກຄ້າກໍມາເລື້ອຍໆ ພີ່ນ້ອງ ກໍຖືວ່າຫຼາຍຢູ່ເນາະ. ເມື່ອຍ ເຮັດວຽກເມື່ອຍພີ່ນ້ອງເອີຍ ກໍສູ້ໆເນາະ ສູ້ໆໄປນຳກັນພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມ ກົດໄລໃຫ້ທາງບ່າວຊຽງນາແດ່ເດີພີ່ນ້ອງເດີເນາະ. ຕອນນີ້ກໍພະນັກງານເຮົາກໍໄດ້ກັບເບິດແລ້ວພີ່ນ້ອງ ເຫຼືອສາມຄົນເນາະພີ່ນ້ອງ ເຫຼືອເດັກເສີບຜູ້ຊາຍສາມຄົນ ຜູ້ຍິງຖືວ່າທາງນ້ອງເພິ່ນກັບເບິດແລ້ວ ທາງນ້ອງເຂົາກັບເບິດແລ້ວ ຜູ້ຍິງ ມີແຕ່ລູກຄ້າອອກແລ້ວກະ ທາງເຮົາກະຊິໄດ້ເກັບຈານເນາະພີ່ນ້ອງເນາະ ເກັບຈານ ປິດຮ້ານ ແລ້ວກະກັບພີ່ນ້ອງເອີຍ. ຕອນນີ້ຍັງເຫຼືອລູກຄ້າສອງໂຕະເນາະ ຈັ່ງໃດກະຕິດຕາມເບິ່ງນຳກັນ ວ່າຊິມີຄລິບຫຍັງອອກມາແດ່ເນາະພີ່ນ້ອງເອີຍ. ບ່າວນາເອງກໍບໍ່ຄ່ອຍມີເວລາໄດ້ຖ່າຍຄລິບ ແລ້ວກະບໍ່ໄດ້ມີເວລາອັບໂຫຼດຄລິບດອກພີ່ນ້ອງເອີຍເນາະ ດົນໆ ພີ່ນ້ອງເອີຍ ຖ່າຍກໍຄລິບບໍ່ຍາວເນາະພີ່ນ້ອງເນາະ 7-8 ນາທີ ຫຼືວ່າ 10 ນາທີກໍບໍ່ຮອດພີ່ນ້ອງເອີຍ ບໍ່ຄ່ອຍມີເວລາໄດ້ຖ່າຍເນາະ ໄດ້ຮັບລູກຄ້າເບິດມື້ເບິດເວັນພີ່ນ້ອງເອີຍ. ເຂົ້າງານ 9 ໂມງເຊົ້າເນາະ ເລີກ 3 ທຸ່ມ ຫຼື 4 ທຸ່ມນີ້ແຫຼະພີ່ນ້ອງເອີຍ. ຄັນມີລູກຄ້ານະກະເດິກແດ່ໜ້ອຍໜຶ່ງ ທ່ຽງຄືນພີ່ນ້ອງເອີຍເນາະ ທ່ຽງຄືນຕີ 1 ຄັນມີລູກຄ້າກິນເຫຼົ້າກິນເບຍກໍໄດ້ພີ່ນ້ອງເອີຍ ຕາມສະຖານະການເນາະ ຍັງບອກບໍ່ຖືກວ່າເວລາເລີກຕອນໃດເນາະ. ຈັ່ງໃດກໍຕິດຕາມເບິ່ງນຳກັນເນາະ. ຄລິບນີ້ກໍບ່າວນາເອງກໍຊິໄດ້ມາຖ່າຍບັນຍາກາດລອບໆນີ້ແຫຼະພີ່ນ້ອງເນາະ ປະມານສັກ 7 ຫຼືວ່າ 8 ນາທີນີ້ແຫຼະພີ່ນ້ອງເນາະ ກະຊິໄດ້ອັບໂຫຼດລົງໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງມື້ອື່ນພຸ້ນແຫຼະເນາະ. ກະຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ ທີ່ບໍ່ໄດ້ລົງຄລິບມາດົນ ບໍ່ຄ່ອຍມີເວລາ ຫຼັງຈາກທີ່ມາເຮັດວຽກຢູ່ເມືອງໄທເນາະພີ່ນ້ອງເອີຍ. ເປັນຮ້ານອາຫານ ຮ້ານອາຫານ ອາຫານໃຕ້ພີ່ນ້ອງເອີຍເນາະ ອາຫານຕາມສັ່ງ. ດຽວບ່າວນາເອງກໍຊິເຂົ້າໄປເບິ່ງລູກຄ້າກ່ອນເດີພີ່ນ້ອງເດີເນາະ. ດຽວຄລິບນີ້ກໍຊິບໍ່ເວົ້າຫຼາຍໜ້ອຍໜຶ່ງພີ່ນ້ອງເອີຍເນາະ ບໍ່ມີເວລາ. ຕອນນີ້ກະບ່າວນາເອງກະໄດ້ເຮັດງານຕອນເຊົ້າເນາະພີ່ນ້ອງເນາະ ກະບໍ່ຄ່ອຍເຮັດຫຍັງຫຼາຍດອກພີ່ນ້ອງເອີຍ ມີແຕ່ເຊັດກະຈົກ ແລ້ວກະເຊັດໂຕະເຊັດຕັ່ງເນາະພີ່ນ້ອງ. ນີ້ກະຕຽມເປີດຮ້ານ ລູກຄ້າມາພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ພີ່ນ້ອງ ຫຼັງຈາກບ່າວນາເຊັດກະຈົກແລ້ວເນາະພີ່ນ້ອງເອີຍ ກະຊິປະມານນີ້ແຫຼະພີ່ນ້ອງ ບັນຍາກາດລອບໆເນາະ ຖືວ່າຮ້ອນຫຼາຍພີ່ນ້ອງເອີຍ ແຕ່ກະສູ້ໆ ເພື່ອອະນາຄົດວ່າຊັ້ນ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກະໄດ້ຖ່າຍບັນຍາກາດລອບໆຮ້ານໃຫ້ພໍ່ແມ່ພີ່ນ້ອງ FC ໄດ້ຊົມບັນຍາກາດຕອນເຊົ້າໆເນາະພີ່ນ້ອງ. ອັນນີ້ກະຊິເປັນຫຼັງຮ້ານພີ່ນ້ອງເນາະ ທາງບ່າວນາເອງຊິມາເຊັດກະຈົກຫ້ອງນ້ຳເນາະພີ່ນ້ອງ. ເຊັດກະຈົກຫ້ອງນ້ຳ. ຂາກ້ອງກໍບໍ່ມີພີ່ນ້ອງເອີຍ ໄດ້ຈັບເອົາ ກໍຖ້າຄລິບນີ້ກໍຖ້າຜິດພາດປະການໃດ ທາງບ່າວນາເອງກໍຂໍໂທດຂໍອະໄພຫຼາຍໆເນາະພີ່ນ້ອງເນາະ ລາຍຫູລາຍຕາແດ່ເດີພີ່ນ້ອງເດີ ເພາະວ່າຂາກ້ອງບໍ່ມີພີ່ນ້ອງເອີຍ ໃຊ້ມືຈັບເອົາ. ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວນາເອງກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີເນາະ ລາພີ່ລານ້ອງໄປກ່ອນພີ່ນ້ອງ ມາຮັບມາຊົມກັນຕໍ່ອີກຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຢູ່ດີມີແຮງເບິດສຸຂູສຸຄົນເດີພີ່ນ້ອງເດີເນາະ. ໂອເຄພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ.